ທ່ານຜູ້ຊົມທີ່ເຄົາລົບ, ເຖິງວ່າເສດຖະກິດຂອງລາວຈະມີການຂະຫຍາຍຕົວຢ່າງເຂັ້ມແຂງເຖິງ 4.1% ໃນປີ 2024 ທີ່ຜ່ານມາ, ແຕ່ທະນາຄານໂລກກໍໄດ້ອອກບົດລາຍງານໃໝ່ທີ່ຊີ້ໃຫ້ເຫັນວ່າ ປະເທດກຳລັງຈະປະເຊີນກັບການຂະຫຍາຍຕົວທີ່ຊ້າລົງໃນປີ 2025. ສິ່ງທີ່ທ້າທາຍຫຼັກກໍແມ່ນບັນຫາໄພເງິນເຟີ້, ການຂາດແຄນແຮງງານ ແລະ ລະດັບໜີ້ສິນທີ່ສູງຂຶ້ນ, ເຊິ່ງສິ່ງເຫຼົ່ານີ້ແມ່ນກຳລັງກົດໜ່ວງຕໍ່ການຟື້ນຕົວທາງເສດຖະກິດຂອງປະເທດ. ໂດຍອີງຕາມບົດລາຍງານທີ່ມີຊື່ວ່າ ບົດລາຍງານເສດຖະກິດລາວຮັບມືກັບຄວາມສ່ຽງ ໄດ້ລະບຸວ່າ ການເຕີບໂຕຂອງເສດຖະກິດລາວໃນປີທີ່ຜ່ານມາ ໄດ້ຮັບແຮງໝູນຈາກການຂະຫຍາຍຕົວຂອງຂະແໜງການທີ່ສຳຄັນຕ່າງໆ ເຊັ່ນ ການບໍລິການ, ການຂຸດຄົ້ນບໍ່ແຮ່, ການສົ່ງອອກໄຟຟ້າ ແລະ ກະສິກຳ. ເຖິງຢ່າງໃດກໍຕາມ, ທະນາຄານໂລກຄາດຄະເນວ່າ ການຂະຫຍາຍຕົວທາງເສດຖະກິດຈະຫຼຸດລົງມາຢູ່ທີ່ 3.5% ໃນປີ 2025. ສາເຫດຫຼັກແມ່ນມາຈາກຄວາມຕ້ອງການສິນຄ້າຈາກຕ່າງປະເທດຫຼຸດລົງ ແລະ ພາລະການຊຳລະໜີ້ສິນທີ່ຄາດວ່າຈະສູງຂຶ້ນ, ເຊິ່ງຈະສົ່ງຜົນກະທົບຕໍ່ການລົງທຶນຂອງພາກລັດ. ເຖິງວ່າຈະມີສິ່ງທ້າທາຍເຫຼົ່ານີ້, ຂ່າວດີກໍຄືການເກັບລາຍຮັບຂອງລັດຖະບານໄດ້ດີຂຶ້ນ, ໂດຍໄດ້ຮັບການຊ່ວຍເຫຼືອຈາກການຟື້ນຟູພາສີນ້ຳມັນ ແລະ ການຄຸ້ມຄອງພາສີທີ່ມີປະສິດທິພາບຫຼາຍຂຶ້ນ, ເຊິ່ງເຮັດໃຫ້ລັດຖະບານມີພື້ນທີ່ທາງດ້ານການເງິນທີ່ເພີ່ມຂຶ້ນ. ດ້ານຂະແໜງການການທ່ອງທ່ຽວຂອງລາວກໍໄດ້ສະແດງໃຫ້ເຫັນເຖິງການຟື້ນຕົວ, ໂດຍມີນັກທ່ອງທ່ຽວຕ່າງປະເທດເພີ່ມຂຶ້ນເຖິງ 21% ແລະ ການເດີນທາງພາຍໃນປະເທດກໍເພີ່ມຂຶ້ນ. ສິ່ງນີ້ໄດ້ຮັບການສະໜັບສະໜູນຈາກການປັບປຸງການເຊື່ອມຕໍ່ດ້ານຄົມມະນາຄົມ ແລະ ຄວາມຕ້ອງການທີ່ເພີ່ມຂຶ້ນຈາກປະເທດໃກ້ຄຽງ. ນອກຈາກນີ້, ການສົ່ງອອກພືດ, ຜັກທີ່ບໍ່ແມ່ນເຂົ້າ ແລະ ສັດ ກໍຍັງໄດ້ປະກອບສ່ວນສ້າງຄວາມເຂັ້ມແຂງໃຫ້ແກ່ຂະແໜງກະສິກຳຂອງປະເທດ. ເຖິງຢ່າງໃດກໍຕາມ, ສິ່ງທ້າທາຍຕ່າງໆກໍຍັງມີຢູ່ຢ່າງຕໍ່ເນື່ອງ, ເຖິງແມ່ນວ່າອັດຕາເງິນເຟີ້ຈະຊະລໍຕົວລົງໃນປີ 2024, ແຕ່ມັນກໍຍັງຄົງຢູ່ໃນລະດັບສອງຕົວເລກຈົນເຖິງຕົ້ນປີ 2025, ສືບຕໍ່ກັດກິນກຳລັງຊື້ຂອງປະຊາຊົນ ແລະ ເພີ່ມຕົ້ນທຶນສຳລັບຜູ້ປະກອບການ. ການຮັກສາອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງຫຼາຍຂຶ້ນ ແລະ ນະໂຍບາຍການເງິນທີ່ເຂັ້ມງວດຂຶ້ນ ກໍໄດ້ຊ່ວຍເຮັດໃຫ້ໄພເງິນເຟີ້ຫຼຸດລົງ. ນອກຈາກນີ້, ການປັບປຸງລາຍຮັບຂອງລັດຖະບານ ແລະ ການຄຸ້ມຄອງສະພາບຄ່ອງຜ່ານບັນຊີຄັງເງິນດຽວ ຫຼື ປະຕູດຽວ, ສິ່ງທີ່ສ້າງຕັ້ງຂຶ້ນໃໝ່ນີ້ກໍມີສ່ວນຊ່ວຍເຊັ່ນດຽວກັນ.